ຖົ່ວທຸກຄົນ. ໂອ້ ເມັດຢາທຸກຄົນ ເປັນຕາຢ້ານ. ສູດຢາດີຫວັດເດ້ ທີ່ເພິ່ນຊິໃຫ້ໂຊດາກິນ. ສະບາຍດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ໂຊດາກໍຍັງຢູ່ໂຮງໝໍຄືເກົ່າເນາະທຸກຄົນ ກັບນ້ອງໄຂ່ມຸກ. ເປັນມື້ທີສີ່ລະມື້ນີ້ເນາະ ທີ່ໂຊດາຢູ່ໂຮງໝໍ. ວ່ານ້ອງກໍອາການດີຂຶ້ນແລ້ວ ແຕ່ວ່າເພິ່ນວ່າໃຫ້ເບິ່ງອີກ ບາງມື້ອື່ນເນາະ ເຮົາຕິດຕາມເບິ່ງອີກ. ແລ້ວກໍຄົບມື້ທີສີ່ແລ້ວເນາະ ທີ່ໂຊດາຢູ່. ຕອນນີ້ໂຊດາກຳລັງຊິອອກມາຊື້ກັບເຂົ້າເນາະທຸກຄົນ ຊື້ແນວກິນໃຫ້ນ້ອງ. ບໍ່ຮູ້ວ່າຊິກິນຫຍັງເນາະ. ຂອງກິນເຂົາເຈົ້າກໍຂາຍຢູ່ໜ້າໂຮງໝໍນີ້ແຫຼະທຸກຄົນ ແຕ່ແນວເກົ່າໆເດີມໆເນາະ. ກໍມີສອງຟາກທາງ ຢູ່ທາງໜ້ານີ້ເນາະ. ນີ້ ມີຊີ້ນຫຼອດນີ້ເດ້ທຸກຄົນ ມີໄກ່. ອ້າຍອຸ່ນໃຫ້ແດ່ເດີ. ປີ້ງກ່ອນ ນີ້ເນາະທຸກຄົນ ຊື້ຊີ້ນຫຼອດໃຫ້ນ້ອງໄຂ່ມຸກກິນທຸກຄົນ. ເອົາເອງ ສະບາຍເລີຍ. ໃຊ່ ຢູ່ໜ້າໂຮງໝໍນີ້ເນາະທຸກຄົນ. ໂຊດາກະບໍ່ໄດ້ນອນຫຼາຍວັນເນາະທຸກຄົນເນາະ ນອນບໍ່ເຕັມອີ່ມ ຫຼັບໆຕື່ນໆເນາະ ຕາໂກນເບິດເລີຍທຸກຄົນເອີຍ. ຕາໂກນນຳນ້ອງໄຂ່ມຸກເລີຍເນາະທຸກຄົນ. ຫຼາຍວັນທີ່ໂຊດາບໍ່ໄດ້ນອນເນາະ. ມື້ນີ້ມື້ທີສີ່ແລ້ວເນາະ ທີ່ໂຊດາຢູ່ໂຮງໝໍ. ຫາເຂົ້າກິນ ເບິ່ງຊຸບໜໍ່ໄມ້ກ່ອນທຸກຄົນ ຈັກມີຈັກບໍ່ເນາະ. ນີ້ ຮ້ານເພິ່ນກໍຫຼາຍເນາະ. ຊຸບໜໍ່ໄມ້ມີບໍ່? ຊຸບໜໍ່ໄມ້ ໜໍ່ໄມ້. ຈະຊິກິນອີ່ຫຍັງຕອນເຊົ້າ? ເອົາຕຳໝາກຖົ່ວທຸກຄົນ. ຈັກຊິກິນອີ່ຫຍັງເນາະທຸກຄົນ ຢູ່ໂຮງໝໍກັນ ຂອງກິນກໍເກົ່າເດີມໆນີ້ແຫຼະ ຈົນເບື່ອ ຢາກເມືອບ້ານແລ້ວແຫຼະທຸກຄົນເອີຍ. ຕຳໝາກຖົ່ວ 20 ພັນນີ້ທຸກຄົນ ໄດ້ລະ 20 ພັນກີບ. ຂອບໃຈ. ອອກໄປກັນນັ້ນ ໄປ ເງິນໃບ 50 ນີ້ບໍ່ພໍຈ່າຍເດ້ທຸກຄົນນີ້ ທອນມາ 30 ພັນ. ໃບ 50 ນີ້ຊື້ເຂົ້າກິນກໍບໍ່ພໍເນາະ ເຄື່ອງຂອງກໍແພງແພງເນາະ. ນີ້ ເອົາ ຈ່າຍໂຕນີ້ອີກ ຍັງອີກສາມ ຊື້ຢາກ່ອນທຸກຄົນເອີຍ. ເປັນຫວັດນຳລູກອີກລະ ໂຊດາກໍເປັນຫວັດເປັນໄອເນາະ ຕິດ ເນື່ອງຈາກທີ່ພັກຜ່ອນບໍ່ພຽງພໍ ແລະ ພູມຕ້ານທານມັນໜ້ອຍ ໂຊດາກໍເປັນຫວັດໜັກເລີຍທຸກຄົນ ຕັນດັງ ຫາຍໃຈກໍບໍ່ໄດ້. ໂອ້ ເມັດຢາທຸກຄົນ ເປັນຕາຢ້ານ ສູດຢາດີຫວັດເດ້ ທີ່ເພິ່ນຊິໃຫ້ໂຊດາກິນ. ເຮີ້ຍ ຈະເປັນແລ້ວເນາະທຸກຄົນ ເປັນຫວັດ ຊິປ່ວຍນຳລູກອີກແລ້ວແຫຼະທຸກຄົນເອີຍ. ຄົນກໍຫຼາຍຄູ່ມື້ເລີຍທຸກຄົນ ຢູ່ໂຮງໝໍນີ້ນະ. ນ້ອງໄຂ່ມຸກກໍຍັງຫຼັບຢູ່. ໄປລູກ ກິນເຂົ້າໄປ. ເຈົ້າບໍ່ຢາກບໍ່? ແມ່ໃຫຍ່ເພິ່ນກະຊື້ເຂົ້າມາແລ້ວນີ້ ໄປ ມາ ມາເອົາໂທລະສັບພີ້ ມາເອົານຳແມ່ພີ້ ໄປ. ແມ່ປ້ອນເຂົ້າເພິ່ນບໍ່ກິນ ເພິ່ນຢາກກິນເອງເນາະ. ນອນກິນ ກິນໂລດລູກ ກິນໂລດ ກິນໂລດລູກ ກິນໂລດ. ນອນໂລດ ນອນໂລດລູກ ນອນກິນຫະ ກິນໄວລູກ. ກິນເຂົ້າອີກ. ແຊບບໍ່ອີ່ຫຼ້າ? ນອນກິນຢ່າປາກ. ໜ້າກະເປັນຫວັດແຮງຢູ່ ທຸກຄົນເອີຍ ຊິບໍ່ລອດຄືກັນແຫຼະ ກິນຢາເຂົ້າໄປເນາະ 2-3 ວັນແລ້ວທີ່ສາວດາເປັນຫວັດເນາະ. ໂອ້ຍ ຢ່າປາກຕິລູກ ນອນ ນອນ ນອນ. ພີ່ໆ FC ຢ່າພາລືມກັນເດີ ບໍ່ໄດ້ພໍ້ກັນດົນເດີທຸກຄົນ. ຍັງສາວດາຍັງຢູ່ໂຮງບານຢູ່ເດີ. ສຽງລູກ ບໍ່ຢ້ານດອກ ບໍ່ໄດ້ສາກດອກລູກ ນອນລູກ. ຈັກໜ້ອຍອີ່ຫຼ້າກໍໄດ້ເມືອແລ້ວ ອົດເອົາ ອົດເອົາລູກ ຈັກໜ້ອຍກໍໄດ້ເມືອແລ້ວເນາະ.